ສະບາຍດີ. ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໃນລາຍການ The Beauty ຄວາມງາມທີ່ທ່ານເລືອກໄດ້, ຊຶ່ງວ່າໃນອາທິດນີ້ພົບກັບພວກເຮົາສອງຄົນດຳເນີນລາຍການນັ້ນເອງ. ເຈົ້າ, ຊຶ່ງໃນອາທິດນີ້ຖືວ່າທາງລາຍການ The Beauty ຂອງເຮົາຈະມານຳສະເໜີກ່ຽວກັບການເບິ່ງແຍງສຸຂະພາບ, ເຄັດລັບເລື່ອງຄວາມງາມ ແລະ ການດູແລຕົວເອງຂອງຄົນດັງ ແລະ ສາລະໜ້າຮູ້ຫຼາກຫຼາຍຢ່າງໃຫ້ກັບສຳລັບທ່ານຜູ້ຊົມ. ແມ່ນແລ້ວເນາະ ແລະ ທີ່ສຳຄັນໃນອາທິດນີ້ຢ່າພາດເດັດຂາດ ເພາະວ່າຈະມີເຈົ້າຂອງແບຣນຫຼາຍໆແບຣນເນາະ ທີ່ຈະມາແຊປະສົບການກ່ຽວກັບເລື່ອງຂອງຜະລິດຕະພັນດີໆໃນການເບິ່ງແຍງຜິວໜ້າເນາະ. ສ່ວນວ່າຜູ້ໃດທີ່ຢາກຈະຮູ້ ຢ່າລືມຕິດຕາມກັນໄດ້. ແຕ່ວ່າໃນຕອນນີ້ແຂກຮັບເຊີນເຮົາພ້ອມກັນຢູ່ແລ້ວ, ໄປພົບກັນເລີຍໃນໄລຍະຂອງ In Trend. ສຳລັບໃນຕອນນີ້ເຂົ້າມາສູ່ໃນໄລຍະຂອງ In Trend ເນາະ ແລະ ກໍໄດ້ຢູ່ກັບທາງເປັນຕົວແທນລາຍໃຫຍ່ຂອງຜະລິດຕະພັນ ອາລິຊາ ວານິເຊຣັມນັ້ນເອງເນາະ. ສະບາຍດີ. ສະບາຍດີ ສະບາຍດີ. ໂດຍ ຊຶ່ງວ່າທາງຕົວແທນເພິ່ນກໍຍັງເອີ້ນ ຮູ້ສຶກວ່າໜ້າຕາສົດໃສງາມຂະໜາດນີ້ ແລ້ວຄິດເຫັນເຈົ້າຂອງແບຣນເນາະ ຊິງາມຂະໜາດໃດ. ເນາະ ກ່ອນອື່ນໃຫ້ທັງສອງຄົນແນະນຳໂຕກັບທ່ານຜູ້ຊົມກັນກ່ອນດີກວ່າເນາະ. ເລີ່ມຈາກທາງຝັ່ງນີ້ເລີຍ. ໂດຍ ສະບາຍດີ, ຊື່ວ່າ ສາວິກາ ທຳມະວົງເນາະ, ເປັນດີລເລີໃຫຍ່ປະເທດລາວຂອງແບຣນ ອາລິຊາ ວານິເຊຣັມເນາະ. ເຈົ້າ. ສະບາຍດີ, ຊື່ນົກນ້ອຍ ວົງໄຊເນາະ, ເປັນແມ່ທີມໃຫຍ່ຂອງ ອາລິຊາ ວານິເຊຣັມ. ໂດຍເນາະ ທັງສອງຄົນນີ້ຖືວ່າມາໃນແນວທາງດຽວກັນ, ເພິ່ນວ່າກະຄືເປັນຕົວແທນລາຍໃຫຍ່ເນາະ ຂອງສຳລັບເຊຣັມຕົວນີ້ເນາະ. ກ່ອນອື່ນຕ້ອງຖາມກ່ອນວ່າເປັນຫຍັງຈຶ່ງຕັດສິນໃຈມາເຮັດເຊຣັມຕົວນີ້ເນາະ? ໂດຍ ຕອນແລກໆເລີຍເນາະ ກໍຄືວ່າເລີ່ມຕົ້ນຫັ້ນ ເຮົານຳເຂົ້າແບຣນຜະລິດຕະພັນຂອງຄຣີມອື່ນຢູ່ແລ້ວເນາະ ເຊິ່ງວ່າເປັນແບຣນເອື້ອຍ ເອີ້ນວ່າເປັນແບຣນເອື້ອຍຂອງອາລິຊາ, ແຕ່ວ່າຕໍ່ມາເພິ່ນໄດ້ຄິດສູດໃໝ່ ກໍຄືຢາກເຈາະຈົງກຸ່ມເປົ້າໝາຍປະເທດລາວ ແລ້ວກໍແບບຢາກໃຫ້ຕອບໂຈດກັບລາຍຮັບຂອງປະເທດລາວເຮົາເນາະ ແລ້ວກໍຫຼາຍໆຄົນທີ່ວ່າລາຄາບໍ່ແພງຫຼາຍ ແຕ່ວ່າສ່ວນປະສົມດີ ຄົບ ແລະ ຈົບໃນຂວດດຽວ ກໍຄືທາຂັ້ນຕອນດຽວແລ້ວຈົບເລີຍ ກໍຄືສາມາດຊ່ວຍໄດ້ຫຼາຍໆບັນຫາ. ເພິ່ນກໍເລີຍໄດ້ສ້າງແບຣນຕົວນີ້ຂຶ້ນມາເນາະ. ເຈົ້າ, ແລ້ວຂໍຖາມແດ່ ສ່ວນປະສົມຂອງຜະລິດຕະພັນຕົວນີ້ແມ່ນຕົວໃດເປັນຈຸດເດັ່ນ? ຈຸດເດັ່ນຫຼັກໆເລີຍຂອງແບຣນຕົວນີ້ເນາະ ກໍຄືເຊຣັມນ້ຳມັນແຂ້ ກໍຄື ອາລິຊາ ວານິເຊຣັມ ກໍຄືເຊຣັມນ້ຳມັນແຂ້. ສ່ວນປະສົມຫຼັກໆທີ່ວ່າເນັ້ນຫຼັກໆເລີຍກໍຄືນ້ຳມັນແຂ້ ເຊິ່ງວ່າສະກັດຈາກນ້ຳມັນແຂ້ຈາກປະເທດໄທ ເປັນແຂ້ທີ່ວ່າແບບເຊື້ອທີ່ວ່າດີທີ່ສຸດເລີຍ ແລ້ວກໍສະກັດມາເນາະ. ເອີ້ນໄດ້ວ່າໄຂມັນດີທີ່ສຸດເນາະ. ແມ່ນແຫຼະ. ແລ້ວເປັນຫຍັງບາງຄົນເນາະ ເຮົາເຄີຍໄດ້ຍິນແມ່ນບໍ່ວ່າເຊຣັມນ້ຳມັນມ້າ, ເຊຣັມນ້ຳມັນປາ ຫຼືວ່າອີ່ຫຍັງຕ່າງໆ ເປັນຫຍັງເຮົາຈຶ່ງບໍ່ໃຊ້ເຊຣັມນ້ຳມັນອັນອື່ນ ເປັນຫຍັງຈຶ່ງໃຊ້ແຂ້ເນາະ? ເພາະວ່າເພິ່ນ ທາງເຈົ້າຂອງແບຣນເນາະ ເພິ່ນຄິດຄົ້ນມາແລ້ວວ່າ ໂຕທີ່ວ່າສະກັດນີ້ ກໍຄືນ້ຳມັນແຂ້ນີ້ ມັນຊ່ວຍແບບວ່າຟື້ນຟູຜິວໄດ້ໄວທີ່ສຸດ. ກໍຄືເຮົາຈະສັງເກດເຫັນວ່າແບບໂຕແຂ້ເນາະ ເວລາມີບາດແຜຫຍັງຫັ້ນນະ ເຮົາຈະສັງເກດເລີຍ ມັນຈະມີເມືອກຂອງມັນທີ່ວ່າຊ່ວຍສ້ອມແຊມຜິວມັນເນາະ ໃຫ້ແບບກັບຄືນມາດີແບບໄວ ແຫ້ງໄວນຳ. ໂດຍ ເພິ່ນກໍເລີຍເນັ້ນເອົາສ່ວນປະສົມຕົວນີ້ມາເປັນຫຼັກເລີຍ. ເນາະ ຄືກັບປຽບໃສ່ຜິວຄົນເຮົາເນາະ ເວລາທີ່ວ່າອາດຈະເກີດບາດແຜເປັນສິວເປັນຮອຍຫຍັງຕ່າງໆເນາະ ເຮົາກໍຈະຕ້ອງໄດ້ອາໄສເລື່ອງຂອງຄໍລາເຈນຫຍັງຕ່າງໆຂຶ້ນມາປັບປຸງ, ແຕ່ວ່າແຂ້ນີ້ແມ່ນຖືວ່າພິເສດ. ແມ່ນ. ກໍຄືເອົານ້ຳມັນຕົວເອງອອກມາເພື່ອວ່າເຮັດໃຫ້ບາດແຜເຊົາໄວເນາະ. ເພິ່ນກໍເລີຍຄິດຄົ້ນຕົວນີ້ຂຶ້ນມາເພື່ອທີ່ຈະມາໃຊ້ກັບຜິວຄົນ. ເຈົ້າ, ແລ້ວໂຕຜະລິດຕະພັນຕົວນີ້ແມ່ນເໝາະກັບສະພາບຜິວແນວໃດ? ຍິງໃຊ້ໄດ້ບໍ່? ຊາຍໃຊ້ໄດ້ບໍ່? ໂດຍ ສຳລັບເຊຣັມນ້ຳມັນແຂ້ຕົວນີ້ເນາະ ນອກຈາກສະກັດມາຈາກນ້ຳມັນແຂ້ແລ້ວ ເພິ່ນຍັງມີກົດວິຕາມິນຊີ ທີ່ວ່າຊ່ວຍເຮັດໃຫ້ຕ້ານເຊື້ອໂລກ ບໍ່ໃຫ້ແບບມີເກີດມີສິວປະມານນີ້ເນາະ. ແລ້ວກະຍັງມີສ່ວນປະສົມຈາກ DNA activator ກໍຄືໂຕນີ້ມັນຈະຊ່ວຍສ້ອມແຊມຜິວ ແບບວ່າເວລາເຮົາຖືກແສງແດດ ມັນຈະເຮັດໃຫ້ຜິວຂອງເຮົາ ຈະສັງເກດບໍ່ ຈະເກີດເປັນຝ້າ ກະຈຸດດ່າງດຳເປັນຮອຍຫັ້ນນະ. ໂຕນັ້ນມັນຈະຊ່ວຍ ໂຕນີ້ນີ້ຈະໄປຊ່ວຍຂັດເຊວຜິວໂຕເກົ່ານັ້ນອອກ ແລ້ວສ້າງຄໍລາເຈນອອກມາໃຫ້ແບບຜິວຟື້ນຟູດີຂຶ້ນໄວ ແລ້ວກໍເຮັດໃຫ້ສິວແຫ້ງໄວນຳ. ເຈົ້າ, ແລ້ວຜະລິດຕະພັນໂຕນີ້ແມ່ນສຳລັບຄົນທີ່ວ່າແພ້ງ່າຍ ຫຼືວ່າຄົນທີ່ວ່າໃຊ້ຫຍັງບໍ່ຖືກຫັ້ນນະ ແລ້ວເຮົາມາໃຊ້ນີ້ ມັນມີຜົນຂ້າງຄຽງຫຍັງບໍ່ທີ່ວ່າ? ໂຕນີ້ເນາະ ເພິ່ນເຄມມາເລີຍ ກໍຄືຄົນມີຄັນກໍສາມາດໃຊ້ໄດ້ເນາະ ແລ້ວກໍຄົນທີ່ວ່າແພ້ງ່າຍສາມາດໃຊ້ໄດ້ ຄົນເປັນສິວເປັນຝ້າ ກະຈຸດດ່າງດຳ ໂຕນີ້ໄປຊ່ວຍໃນຂວດດຽວ ເພິ່ນລວມໃນຂວດດຽວເລີຍ ກໍຄືທຸກຢ່າງລວມໃນຕົວດຽວເລີຍເນາະ ສ່ວນປະສົມ. ເນາະ ຖືວ່າເພິ່ນກໍໄດ້ຄິດຄົ້ນມາເປັນພິເສດເລີຍສຳລັບສູດຕົວນີ້. ແລ້ວສຳລັບທາງສາວນົກນ້ອຍເດ ເປັນຫຍັງຈຶ່ງຄ່ອຍຕັດສິນໃຈວ່າມາຂາຍຕົວນີ້ນຳເນາະ? ໂດຍ ທີແລກກະຍ້ອນວ່າເຮັດອອນລາຍມານຳກັນແຕ່ດົນແລ້ວເນາະ ເອື້ອຍກະແນະນຳວ່າ ເອົ້າ ເອື້ອຍນົກ ລອງເບິ່ງແມ້ ລອງເອົາອາລິຊາໄປລອງຈຳໜ່າຍເບິ່ງ ເພິ່ນກະບອກວ່າມັນດີຈັ່ງຊັ້ນຈັ່ງຊີ້ ໂດຍ ກະເຊື່ອໄປລະ 50-60 ເພາະວ່າເຮັດວຽກນຳກັນມາດົນເນາະ ແຕ່ວ່າກະຕ້ອງເອົາມາໃຊ້ກ່ອນ ແມ່ນ ເພາະວ່າກ່ອນເຮົາຊິຂາຍ ເຮົາກະຕ້ອງໄດ້ເທສຫັ້ນນະ ໂດຍ ໂດຍ ເອົາມາໃຊ້ ມື້ແລກທີ່ວ່າສຳຜັດໄດ້ເລີຍຫັ້ນແມ່ນໜ້າຈະນຸ້ມ ນຸ້ມອີ່ຫຼີ ຈົນບອກລູກວ່າ ມາຈັບເບິ່ງໜ້າໝາມ້າແມ້ ນຸ້ມຄືໜ້າລູກເລີຍ ຈັ່ງຊີ້ນະ. ແມ່ລູກສາມ ແມ່ລູກສາມ ແຂກຮັບເຊີນມາແຕ່ລະຄົນນີ້ແບບເຮົາອາຍເລີຍ ແບບ ແມ່ນ ໂອ້ຍ ລູກສອງລູກສາມ ແຕ່ຍັງງາມຂະໜາດນີ້ເນາະ. ໂອ້ຍ ຂອບໃຈ. ແລ້ວຫຼັງຈາກນັ້ນກະທາຕໍ່ເນື່ອງໄປ ສັງເກດໄດ້ວ່າປະມານ 2 ອາທິດ ຮູ້ສຶກວ່າສິວກະເລີ່ມຍຸບລົງ ແລ້ວກະຈະບໍ່ຂຶ້ນມາອີກຫັ້ນນະ. ປົກກະຕິຈະເປັນຄົນມັກເປັນສິວຫັ້ນນະ ໂດຍ ຜິວແພ້ງ່າຍ ສິວກະຍຸບແລ້ວ ສັງເກດວ່າຮູຂຸມຂົນກະກະຊັບ ຮູຂຸມຂົນກະຊັບ ແລ້ວກະໜ້າກະຊຸ່ມຂຶ້ນ ໂດຍ ຊຸ່ມຂຶ້ນ ແລ້ວກະໃຊ້ໄປຕໍ່ເນື່ອງຈົນໝົດຂວດໜຶ່ງ ຮູ້ສຶກວ່າໜ້າກະໃສຂຶ້ນໄດ໋ບາດນີ້. ຕັດສິນໃຈປຸບເລີຍ ໂອເຄ ເອື້ອຍຈະເປັນແມ່ທີມໃຫຍ່ໃຫ້ນ້ອງເລີຍ. ໄດ້ 3,000 ກະປຸກເນາະ. ໂອ້ ຫຼາຍເຕີບ. ເຮົາກະຢາກໄດ້ແມ່ທີມແນວນີ້ເລີຍເນາະ ມາແບບໃຊ້ດີແລ້ວມັນກະ 3,000 ໄປເລີຍເນາະ. ແລ້ວສຳລັບຜົນຕອບຮັບຈາກລູກຄ້າເດ ເທົ່າທີ່ວ່າເຮົາຂາຍມາເປັນແນວໃດແດ່? ໂດຍ ໂອ້ຍ ຜົນຕອບຮັບດີຫຼາຍ ຍ້ອນວ່າເຮົາບໍ່ຖ້າໄດ້ໂຄສະນາອີ່ຫຍັງຫຼາຍ ເພາະວ່າມັນດີຢູ່ແລ້ວ ເປັນໃນໂຕເນາະ. ໂດຍ ຄົນທີ່ເອົາໄປໃຊ້ ເຂົາເຈົ້າກະຈະບອກຕໍ່ໆກັນ. ອໍ ໃຊ້ດີບອກຕໍ່. ເຈົ້າ ແມ່ນ ແລະອີກຢ່າງ ຜູ້ທີ່ເປັນລູກຄ້າກະກາຍມາເປັນຕົວແທນຈຳໜ່າຍຂອງເຮົາ ໂດຍ ເພາະວ່າເປີດບິນແຕ່ສາມຂວດກະເປັນຕົວແທນຈຳໜ່າຍໄປໄດ້ລະ. ໂອ້ ອັນນີ້ຖືວ່າພຽງແຕ່ສາມຂວດເທົ່ານັ້ນ. ເຈົ້າ ສາມຂວດກະສາມາດເປັນຕົວແທນໄດ້. ແລ້ວສຳລັບຜະລິດຕະພັນໂຕນີ້ ຢູ່ຕ່າງແຂວງມີກະຈາຍຂາຍຢູ່ຕ່າງແຂວງບໍ່? ເຈົ້າ ຕອນນີ້ມີ ແຕ່ກະຍັງບໍ່ຫຼາຍ ຍັງບໍ່ທົ່ວທຸກແຂວງ. ໂອ້ ເຮົາກຳລັງເປີດຮັບຕົວແທນຈຳໜ່າຍທົ່ວທຸກແຂວງເດີ. ເຈົ້າ ໂດຍ ເຈົ້າ ສະແດງວ່າອາດຈະມີສັ່ງຊື້ທາງອອນລາຍໄປກ່ອນເນາະ ແມ່ນ ອາດຈະມີຕົວແທນຈຳໜ່າຍທາງຕ່າງແຂວງກະຍັງໜ້ອຍຢູ່. ໂດຍ ເອົາເປັນວ່າຜູ້ໃດທີ່ຢາກຈະສະໝັກນີ້ກະສາມາດສະໝັກໄດ້ເລີຍ. ແລ້ວຂໍຖາມລາຄາກັນແດ່ ເພາະເພິ່ນບອກວ່າ ເຈົ້າ ເປັນອີກໜຶ່ງເຊຣັມທີ່ວ່າຄຸນນະພາບເນາະ ເໜືອລາຄາ ເພິ່ນວ່າ. ແມ່ນແຫຼະ ກະຄືຂວດດຽວຈົບເລີຍ. ໂດຍ ລວມໝົດທຸກຢ່າງເນາະ ພຽງແຕ່ 105,000 ກີບ. 105,000 ກີບ. ເຈົ້າ 105,000 ກີບເທົ່ານັ້ນ. ເນາະ ຖ້າວ່າສົມມຸດວ່າເຮົາຄິດເນາະວ່າເປັນຕົວແທນກະຄືສາມຂວດກະພຽງແຕ່ 300,000 ກວ່າກີບເນາະ ແຕ່ກະເປັນຕົວແທນໄດ້ເລີຍ. ເຈົ້າ ສາມາດຖາມເອື້ອຍນົກໄດ້ເນາະ ແລ້ວເຮົາມີລະບົບການໂຍນອໍເດີອີກ ກະຄືເອື້ອຍນົກນີ້ເພິ່ນເປີດບິນ 3,000 ກະປຸກ ແຕ່ວ່າເພິ່ນໄດ້ຍອດຂາຍນະ ໃນມື້ທຳອິດທີ່ວ່າເປີດບິນນຳເອື້ອຍເລີຍ ເອື້ອຍໂຍນອໍເດີໃຫ້ອີກ 2,000 ກະປຸກ ກະຄືເພິ່ນໄດ້ເຫຼືອແຕ່ 1,000 ກະປຸກທີ່ວ່າຈຳໜ່າຍ ແລ້ວກະໄດ້ລາງວັນແຖມແຈກ ຂອງແຈກຂອງແຖມອີກ ແລ້ວກະໄດ້ຍອດອໍເດີທີ່ວ່າແບບເຮົາໂຍນໃຫ້ເລີຍ ກະຄືລະບົບເຮົາຈະເນັ້ນການໂຍນອໍເດີໃຫ້ເລີຍ ກະຄືໂຍນໄປໃຫ້ເລີຍອີກ 2,000 ຂາຍມື້ດຽວຂາຍ 2,000 ຂວດເລີຍ. ເຈົ້າ ຖືວ່າຜົນຕອບຮັບນີ້ວ່າໄດ້ດີທີ່ສຸດເລີຍເນາະ. ຂາຍ 2,000 ໂດຍ ພາຍໃນມື້ດຽວ. ອໍ ຖືວ່າຜົນຕອບຮັບດີຫຼາຍ. ໂດຍ ເຈົ້າ ແລະສຳລັບໜຸ່ມໆສາວໆທີ່ວ່າຢາກຈະໄດ້ຜະລິດຕະພັນນີ້ໄປລອງໃຊ້ ຫຼືວ່າຢາກເປັນຕົວແທນຈຳໜ່າຍ ຕ້ອງຕິດຕໍ່ທາງໃດ? ສາມາດຕິດຕໍ່ທາງເອື້ອຍ ຫຼືວ່າເອື້ອຍນົກໄດ້ເນາະ. ທາງເອື້ອຍສາມາດຕິດຕໍ່ໄດ້ທີ່ເບີໂທ 777-17828 ຫຼືວ່າເຟສບຸກ ສາວິກາ ທຳມະວົງ ໄດ້ເນາະ ຫຼືວ່າເຮົາອາດຈະມີລາຍ ຫຼືວ່າເພຈເນາະ ຝາກລິ້ງໄວ້ນີ້ເລີຍເນາະ. ແລ້ວຊ່ວງນີ້ມີໂປຣໂມຊັນໃຫ້ສຳລັບລູກຄ້າໃໝ່ກັບລູກຄ້າເກົ່າບໍ່? ໂດຍ ສຳລັບໃນລາຍການນີ້ເນາະ ເຮົາຈະເຮັດໂປຣໂມຊັນພິເສດ ກໍຄືຈັດສະເພາະ 50 ສາຍທຳອິດທີ່ວ່າໂທມາ ກໍຄືຊື້ໜຶ່ງແຖມໜຶ່ງເນາະ ໃນລາຄາພຽງແຕ່ 105,000 ກີບ ກໍຄືໂປຣໂມຊັນໜຶ່ງແຖມໜຶ່ງເລີຍ ເນາະ. ຖ້າວ່າໄລ່ຫຼິ້ນໆນີ້ກະໜຶ່ງກະປຸກພຽງແຕ່ 50,000 ກີບ. ແມ່ນ ເນາະ. ໂອ້ ຖືວ່າ ໃຊ້ໄດ້ເປັນເດືອນເລີຍເນາະ ກະປຸກ ຄຸ້ມຄ່າອີ່ຫຼີເລີຍ. ໃຜທີ່ວ່າຢາກຈະໄດ້ ຢ່າລືມພຽງແຕ່ 50 ຄົນທຳອິດເທົ່ານັ້ນເນາະ ທີ່ວ່າໂທມາຫາເພິ່ນ ແລ້ວກະສັ່ງບອກວ່າໄດ້ຮັບຊົມຈາກທາງລາຍການຂອງພວກເຮົາ ກະໄດ້ຮັບໄປເລີຍໜຶ່ງແຖມໜຶ່ງເນາະ. ແຕ່ວ່າສຸດທ້າຍນີ້ຢາກຈະໃຫ້ທັງສອງທ່ານຝາກຫຍັງເຖິງທ່ານຜູ້ຊົມ ຫຼືວ່າລູກຄ້າ ຫຼືວ່າຈະເປັນຕົວແທນຈຳໜ່າຍຂອງເຮົາ. ໂດຍ ສຳລັບໃຜທີ່ວ່າສົນໃຈເປັນຕົວແທນຈຳໜ່າຍເນາະ ກໍຄືເຮົາພຽງເປີດບິນພຽງສາມກະປຸກເນາະ ກໍສາມາດເປັນຕົວແທນ ແລະ ໄດ້ເຂົ້າໃນກຸ່ມເທຣນການຂາຍອອນລາຍຂອງເຮົາ. ນອກຈາກການເທຣນການຂາຍແລ້ວ ເຮົາຍັງມີການພົບປະໂອ້ລົມກັນ ມີການແນະນຳວິທີການຕ່າງໆໃນການຂາຍທຸກຮູບແບບເລີຍເນາະ ໃຫ້ກັບຕົວແທນ ເຮັດກັບພວກເຮົາກໍຄືການເຮັດກັບຄືຄອບຄົວເລີຍເນາະ. ເຈົ້າ ເນາະ ທາງເອື້ອຍນົກເດ? ສຳລັບລູກຄ້າຕ່າງແຂວງເນາະ ເພາະວ່າຕອນນີ້ຫັ້ນນະ ເຮົາກຳລັງຕ້ອງການຕົວແທນທີ່ຈະມາຂະຫຍາຍເຊຣັມຂອງເຮົາເນາະ ເພາະວ່າຄວາມຕ້ອງການຫັ້ນນະຫຼາຍ ແຕ່ວ່າຕົວແທນເຮົາຍັງຈຳກັດ ສາມາດຕິດຕໍ່ເຂົ້າມາໄດ້ເດີ ຕາມລິ້ງທີ່ຝາກໄວ້ໃຫ້ເລີຍ. ເປີດບິນພຽງສາມກະປຸກເທົ່ານັ້ນກໍເປັນຕົວແທນໄດ້ເລີຍ ເພາະວ່າສິນຄ້າຂອງເຮົາຄຸນນະພາບດີແນ່ນອນ ຮັບປະກັນເລີຍເນາະ. ເຈົ້າ ອັນນີ້ກໍຖືວ່າເພິ່ນກາຣັນຕີ ແລະ ຮັບປະກັນເປັນທີ່ຮຽບຮ້ອຍແລ້ວເນາະ. ສະນັ້ນໄວ້ວາງໃຈ ແລ້ວກໍເປີດໃຈລອງໃຊ້ກັນເບິ່ງ. ແຕ່ວ່າສຳລັບໃນມື້ນີ້ ຂໍຂອບໃຈທັງສອງທ່ານຫຼາຍໆ ທີ່ວ່າໃຫ້ກຽດເນາະ ໃນລາຍການ. ຂອບໃຈຫຼາຍໆ. ເອົາເປັນວ່າສຳລັບຕອນນີ້ໃຫ້ທ່ານຜູ້ຊົມໄປພັກກັນກ່ອນ, ດຽວກັບມາພົບກັບພວກເຮົາໃນໄລຍະຕໍ່ໄປ.